ເອົາ ໃຊ່. ນ້ອງນັບເບິ່ງເດີ ຢ້ານບໍ່ຄົບເດ້. ນັບເບິ່ງ. ເອົານັບ ນັບໃຫ້ນ້ອງນັບ. ນັບເທື່ອລະໃບກໍໄດ້ ນັບເອົາ. ເອົານັບ ນັບໃຫ້ນ້ອງນັບ. ນັບເທື່ອລະໃບກໍໄດ້ ນັບເອົາ. ນັບເບິ່ງເທົ່າໃດ ນັບມັນມີຈັກໃບ? ສອງ ນ້ອງມັນປິວເດ້. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເທົ່າໃດໄດ້ 10? ລ້ານໜຶ່ງ. ລ້ານໜຶ່ງ. ນັບເລີຍ ນັບຈົນໝົດເລີຍກໍໄດ້. ອັນນັ້ນໜຶ່ງແຫຼະ ອອກ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຍັງບໍ່ໝົດອີກ ເອົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເທົ່າໃດມັນຖືກ? 3 ລ້ານ. ຈຸກບໍ່ນີ້ ຫຼືວ່າບໍ່ພໍ? ຈຸກບໍ່? ມັນກໍຂາດ. ພໍບໍ່ນີ້? ພໍບໍ່ນີ້? ພໍບໍ່? ພໍບໍ່ເຄື່ອງຮຽນ? ບໍ່ຮູ້ດອກພີ່ນ້ອງເອີຍ ນ້ອງເພິ່ນຍັງບໍ່ເຄີຍໄປຊື້ເນາະ. ໂດຍ ລະ ມີແຕ່ເອົາເງິນນີ້ໄປຊື້ໄປໃຊ້ໜີ້ເດີ ເປັນຈຳນວນ 3 ລ້ານພີ່ນ້ອງເອີຍ. ເພາະວ່າທາງພໍ່ບຸນທຸງ ທາງພະອາຈານພີ່ນ້ອງ ເວົ້າຜິດ ທາງພະອາຈານເພິ່ນຝາກມາ 5,000 ບາດພີ່ນ້ອງເອີຍ. ເອົາມາໃຫ້ທາງນ້ອງເພິ່ນ 5,000 ບາດ. ຂໍຂອບຄຸນເດີ ທາງພະອາຈານໄພທູນທີ່ຝາກເງິນມາໃຫ້ທາງບ່າວຊາຍ. ຂໍໃຫ້ພະອາຈານຢູ່ດີມີແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນເດີ ສາທຸ. ອ້າວ ຂໍຂອບຄຸນເດີ ພະອາຈານທີ່ໂອນເງິນຝາກທາງບ່າວຊາຍ ທີ່ເປັນສະພານບຸນ. ຂໍຂອບຄຸນ ຂອບຄຸນເດີ ຂອບອົກຂອບໃຈເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢູ່ມີສິນ ສາທຸ. ເປີດພາບມາກະຢູ່ຕໍ່ໜ້າບ້ານນ້ອງຈັນທະນາ ພີ່ນ້ອງເອີຍ. ມາອັບເດດທາງນ້ອງເພິ່ນ ໄດ້ຍິນຂ່າວວ່າຊິປ່ຽນລີ້ນລົດ ພີ່ນ້ອງເອີຍ ແຕ່ວ່າ ໂອ້ ບໍ່ໄດ້ຖືກະແຈມາເດ້ນີ້ ພີ່ນ້ອງເອີຍ. ປ່ຽນລີ້ນລົດ ພີ່ນ້ອງເອີຍ ວ່າຊິປ່ຽນລີ້ນລົດ. ພີ່ນ້ອງ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ກະອີກເລື່ອງໜຶ່ງແຫຼະ ພີ່ນ້ອງເອີຍ ນີ້ກະເລື່ອງໜຶ່ງ ແລະອີກເລື່ອງໜຶ່ງກະຄືບໍ່ທັນໄດ້ແຈ້ງ FC ຊ້ຳ ພີ່ນ້ອງເອີຍ ເລື່ອງຂຶ້ນບ້ານນ້ອງບົວວັນນະ. ກະເຫັນມື້ວານນີ້ກະໄປຊື້ເຄື່ອງຊື້ຂອງ ແຕ່ວ່າເຮົາບໍ່ທັນໄດ້ແຈ້ງວ່າຂຶ້ນມື້ໃດ. ມື້ວານນີ້ກະຄືຊື້ເຄື່ອງຂຶ້ນເອົາມື້ເອົາວັນ ທາງນ້ອງເພິ່ນ ພີ່ນ້ອງເອີຍ. ແຕ່ວ່າທາງບ່າວຊາຍນີ້ບໍ່ທັນໄດ້ຂຶ້ນ ຫຼືວ່າບໍ່ທັນໄດ້ຂຶ້ນອັນຍິ່ງໃຫຍ່ ພີ່ນ້ອງເອີຍ. ດຽວຊິແຈ້ງອີກຄລິບໜຶ່ງ. ຕອນນີ້ກະເຂົ້າຕໍ່ທາງນ້ອງຈັນທະນາເລີຍ ພີ່ນ້ອງເອີຍ. ເພາະວ່າມາຫານ້ອງເພິ່ນ ມາອັບເດດທາງນ້ອງເພິ່ນ ເພາະວ່າຊ່ວງນີ້ກະຄືຊ່ວງຊິເຂົ້າໂຮງຮ່ຳໂຮງຮຽນແລ້ວ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນມີຊຸດນັກຮອງນັກຮຽນແລ້ວຫຼືຍັງເນາະ. ມາຫາອັບເດດທາງນ້ອງເພິ່ນອີກ ພີ່ນ້ອງເອີຍ ເພາະວ່ານ້ອງເພິ່ນກະບໍ່ຮູ້ຈັກຊິທາງຫາທາງຊອກຫັ້ນແຫຼະ. ແລ້ວກະປ່ຽນລີ້ນລົດແດ່ ພີ່ນ້ອງເອີຍ ມີລົດຈັກ ແຕ່ວ່າບ່າວຊາຍລືມກະແຈ ພີ່ນ້ອງເອີຍ. ເຂົ້າມາຮອດນີ້ກະບໍ່ຄິດພໍ້ເດ້. ໄປພີ່ນ້ອງ ດຽວເຂົ້າໄປຫາທາງນ້ອງເພິ່ນ. ບໍ່ໄດ້ຊື້ຫຍັງມາເດ້ ພີ່ນ້ອງເອີຍ. ບໍ່ໄດ້ຊື້ນ້ຳສົ້ມນ້ຳຫວານຊ້ຳ ນ້ອງສຸບານເນາະ. ບໍ່ໄດ້ຊື້ຫຍັງ ພີ່ນ້ອງເອີຍ. ບໍ່ໄດ້ຊື້ຫຍັງ ມາແຕ່ໂຕ. ມາແຕ່ໂຕ. ເຮືອນນ້ອງບົວວັນກະຜິດພາດທາງເຕັກນິກໜ້ອຍໜຶ່ງ. ຖ້າຂຶ້ນມື້ໃດອີກກະຈັ່ງຊິແຈ້ງອີກເທື່ອໜຶ່ງ. ຊິແຈ້ງທາງ FC ແລ້ວກະທາງຜູ້ໃຫຍ່. ບາງທີກະໜ້າຈະ ບາງທີກະລໍ ໜ້າຈະລໍອ້າຍບ່າວຕຽງພຸ້ນເນາະ. ໂດຍ ບໍ່ຮູ້ ສຸດແຕ່ເຈົ້າຂອງເພິ່ນ ສຸດແຕ່ເຈົ້າຂອງຊິຂຶ້ນ ເພິ່ນສະດວກມື້ໃດຫັ້ນນະ ພີ່ນ້ອງເອີຍ. ເພາະວ່າທາງທີມງານເຮົາແມ່ນສະດວກທຸກເວລາເນາະ. ເພິ່ນຂຶ້ນ ແລ້ວແຕ່ເພິ່ນຊິຂຶ້ນມື້ໃດກະແມ່ນຂຶ້ນມື້ນັ້ນ. ໄປ ບໍ່ຫຼາຍ ພີ່ນ້ອງເອີຍ ໄປຫາທາງນ້ອງເພິ່ນເລີຍນະ. ນ້ອງຈັນທະນາ ພີ່ນ້ອງເອີຍ ສະບາຍດີເດີ. ປາໂທ້ ໃສ່ຊຸດກະໂປງ ຊຸດດຳ ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ສັງກິນມື້ນີ້? ກິນເຂົ້າແລ້ວໄດ້ຫຍັງກິນ? ຮະ? ໄດ້ສັງກິນ? ໄດ້ສັງກິນກັບເຂົ້າ? ຕຳແຈ່ວ. ຕຳແຈ່ວ. ກິນແຈ່ວ. ກິນແຈ່ວເນາະ. ໂອ້ ຄືວ່ານ້ຳເຕັມໝົດນີ້ກາງບ້ານ. ສະບາຍດີເດີ ເອື້ອຍທອງມີ ພີ່ນ້ອງເອີຍ. ໄປ ໄປຢູ່ຕຽງ. ບໍ່ມີຫຍັງແຫຼະຊິເຮັດ ພີ່ນ້ອງເອີຍ ມີແຕ່ຊິມານັ່ງຢູ່ຕຽງ. ໄປ ພີ່ນ້ອງ ຕັດມາ ພີ່ນ້ອງເອີຍ ຕັດພາບມາຢູ່ຕອນນີ້ເລີຍ ຢູ່ຕຽງ ເພາະວ່າບໍ່ຮູ້ຈັກ ບໍ່ໄດ້ໄປເຮັດຫຍັງແລ້ວບໍ່? ໄປ ຫຍັບໄປພຸ້ນໄປ. ວ່າຊິໄປສວນ ແຕ່ວ່າກຳລັງລ້າງຕົວນີ້ ລ້າງກະລ່າງ. ໂດຍ. ອະນາໄມເຮືອນເນາະ ກະລ່າງຕຽງ. ໂອ້ ໂທ້ ເພາະມື້ນີ້ເຂົາກະອັນນັ້ນແປງເສັ້ນທາງ ບໍ່ແມ່ນວ່າແປງແນວອື່ນ ແຕ່ວ່າເຂົາທາງແຄມມັນ. ໂອ້ ທາງ ບໍ່ໄດ້ໄປ ໄປແມ່ນ. ໂອ້ ໄປຊ່ວຍເຂົາ ແມ່ນ ຄົນລະຫຼັງເນາະ. ແມ່ນ ຫຼັງລະຄົນ. ແມ່ນ. ແລ້ວເນາະ ເຂົາແປງໄວເນາະ. ແລ້ວ. ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ບ້ານພຸ້ນບໍ? ສາມັກຄີກັນເດ້. ບໍ່ແມ່ນຮອດບ້ານບໍ່ຄ່ອຍພຸ້ນໄປຈັກ ຫຼືຮອດພຽງໃດ? ຮອດອັນນັ້ນ ພຽງຈຸດອັນນີ້ເດ້ ມີບ່ອນແຍກອັນນີ້ ບ່ອນເຂົ້າອັນນີ້. ໂອ້ ບ່ອນພັກໄລບໍ? ພັກໄລ ແມ່ນແລ້ວ. ໂອ້ ຖືວ່າພຽງນັ້ນເລີຍເນາະ. ໂດຍ. ຖືວ່າໄກເຕີບແລ້ວ ຄັນພຽງນັ້ນ. ໄກແລ້ວ. ທາງໄປປາໄລ ແລ້ວກະເຂົ້າຄັນດອນ ພີ່ນ້ອງເອີຍ. ແຕ່ສາມແຍກຂຶ້ນໄປແມ່ນເຂດບ້ານບໍ່ຄ່ອຍອີກ ຊິໄດ້ທາງ. ແຕ່ວ່າຍັງບໍ່ທັນໄດ້ທາງດອກ. ຄືໄປຊື້ແລ້ວບໍ່ຊຸດເຂົ້າໂຮງຮຽນໂຮງຮ່ຳ? ຊື້ແລ້ວ. ຊື້ແລ້ວ. ເຫັນຢູ່ ພີ່ນ້ອງ ທາງຊ່ອງອ້າຍບ່າວນົງເພິ່ນວ່າຊື້ແລ້ວ. ຄົບແລ້ວບໍ່? ຊື້. ໄດ້ຄົບແລ້ວບໍ່? ມີແຕ່ສິ້ນຍັງບໍ່ທັນຊື້. ໂອ້ ຍັງສິ້ນ. ປຶ້ມບິກຊອງ. ໄດ້ເງິນແຕ່ໃສອີກເງິນ? ຕິດໜີ້. ຕິດໜີ້. ລາວໄປຕິດໜີ້. ຕິດໜີ້ກ່ອນ. ນີ້ກໍໄປເລື່ອງປະແລ້ວເກີບ. ອໍ ແຕ່ວ່າເຂົາວ່າບໍ່ໃຫ້ເອົາແລ້ວ ເຮົາຕິດໜີ້ຫຼາຍ ເຂົາຢາກບໍ່ຈ່າຍ. ຢູ່ໃນບ້ານ. ແມ່ນ. ໜ້າຈະ ແຕ່ວ່າມັນມີເງິນຈັ່ງເອົາ. ອາດຈະມີຂ່າວດີຢູ່ດອກ. ພໍໄດ້ເຫັນແຫຼະ ນັ້ນ ຈັ່ງທາງອ້າຍເພິ່ນມາແຈ້ງມື້ວານນີ້ແຫຼະ ຂ່າວດີ ແຕ່ວ່າຍັງບໍ່ທັນຮູ້ວ່າເທົ່າໃດ. ດຽວໃຫ້ນ້ອງເພິ່ນນັບເອງ ພີ່ນ້ອງເອີຍ. ເນາະ. ສະເຫຼີຍເອງ. ເຮົາຮ້ອງເຫຼືອຢູ່ດອກ ເທົ່າໃດໄປຕິດໜີ້. ລວມເບິ່ງ ຕິດໜີ້. ລວມເບິ່ງເທົ່າໃດຕິດໜີ້. ຕິດໜີ້ 200,000 ປາຍ. 200,000 ປາຍ. ຄັນໄດ້ເອົາໝົດຊະ. ຖືວ່າເຄື່ອງຍັງບໍ່ທັນຄົບເນາະ. ໂດຍ ເຄື່ອງນັກຮຽນ ນ້ອງນຸ່ງເພິ່ນໄດ້ເບິດໂລດເຄື່ອງ. ໄດ້ຄືກັນ ແຕ່ວ່າ ຕິດໜີ້ໝົດ. ໂດຍ ຕິດໜີ້ໝົດ. ຖ້າບໍ່ຕິດໜີ້ກໍ ເພາະວ່າມັນຮອດມື້ຮອດວັນແລ້ວເດ້. ໂດຍ ເພາະວ່າຖ້າເຮົາຕິດໜີ້ໄວ້ ເຮົາບໍ່ມີ ເຮົາກໍຕິດໜີ້ໄວ້ກ່ອນ. ຖ້າເຮົາຊິໄປຫາມາ ຜູ້ເຂົ້າໂຮງຮຽນປະອີກກໍແລ້ວແຫຼະ. ຄັນບໍ່ມີເຄື່ອງນັກຮຽນ ກໍບໍ່ມີກຳລັງໃຈຊິໄປຮຽນເຮົາເນາະ. ໂດຍ ຖ້າບໍ່ມີເຄື່ອງນັກຮຽນກໍກຳລັງໃຈກໍບໍ່ມີ ພີ່ນ້ອງເອີຍ ໄປຮຽນ. ຖືວ່າຍັງຫຼາຍເຕີບເນາະ ຍັງປຶ້ມ ຍັງສິ້ນ ເກີບ. ຊື້ປຶ້ມກໍຊື້ແຕ່ໃຫ້ນ້ອງເພິ່ນຫ້າຫົວ ແລ້ວກໍໃຫ້ເອື້ອຍເພິ່ນຫ້າຫົວ. ບໍ່ໄດ້ຊື້ຫຼາຍ ບິກຜູ້ລະອັນ ຊໍສີ່ ໃບບັນທັດ. ເຫັນຖ່າຍລົງຢູ່ເຟສຢູ່ ລອບນີ້ໄດ້ເຫັນຖ່າຍ ຄືລືມແລ້ວເພິ່ນວ່າ. ເບິ່ງແບບ ເບິ່ງຜ່ານໆ ເຮົາກໍເຫັນລົງສະຕໍຣີ ສາມຄົນຂຶ້ນຍົກ. ກໍຄິດ ໄດ້ນ້ອງຈັນທະນາເວົ້າລືມເລີຍ ຄຳເວົ້າ ເວົ້າໄດ້ ໄດ້ເວົ້າເບິ່ງ ຕ້ອງວ່າເບິ່ງ ວ່າເບິ່ງ ອາຍແຫຼະທາງເຮົາ. ອາຍຫຍັງ ເຮົາເປັນແມ່ເຈົ້າ ຈະຊິອາຍຫຍັງ? ໃຊ່ຊັ້ນ ເຮົາກໍຢູ່ນຳ ເຄີຍຢູ່ນຳກັນ ເຄີຍວ່ານຳກັນເນາະ. ອາຍຫຍັງ ເວົ້າພາສາລາວບໍ່ໄດ້ດ່າ ບໍ່ໄດ້ເວົ້າໃຜ ເວົ້າໃຫ້ຕົວເອງ. ເຮົາເວົ້າ ເຮົາເວົ້າຫຍັງ ຢາກອັນນັ້ນ ສິ່ງທີ່ເຮົາຢາກໄດ້. ຄືໄດ້ຍິນເພິ່ນວ່າ ບໍ່ມີເຄື່ອງນັກຮຽນ ບໍ່ມີປຶ້ມ ມີບິກ ບໍ່ແມ່ນບໍ່? ແມ່ນບໍ່? ເຂົ້າໃຈຢູ່ ນີ້ເຮົາບໍ່ມີເນາະ ເຮັດແນວໃດ? ບໍ່ມີ. ຮຽນ ປ.ຫຍັງຊັ້ນປີນີ້? ປ.5 ປ.5 ປີຈົບ ປ.5 ຈົບຊັ້ນປະຖົມ. ປີໜ້າຂຶ້ນມັດທະຍົມ. ປີໜ້ານີ້ຊິເສຍໜັກກວ່າແລ້ວ. ແມ່ນ. ປີໜ້ານີ້ ຄ່າຫ້ອງກໍຕ້ອງໄດ້ເສຍ. ແມ່ນ. ປຶ້ມນີ້ກໍຕ້ອງແບບ ມັນມີ 10 ປາຍວິຊາ. ແມ່ນ. ວິຊາລະຫົວເນາະ. ວິຊາລະຫົວ. ປ.5 ປີນີ້ສ່ຳນີ້ ປີໜ້າເພີ່ມກວ່ານີ້ອີກ. ເພີ່ມຕາມງົບເລີຍ. ແມ່ນ. ເພີ່ມເລີຍປີໜ້າ. ເພີ່ມຕາມຊັ້ນເລີຍນະ ຊັ້ນແຫຼະເນາະ. ປີນີ້ນີ້ ຈົດຊື່ກັບມັດທະຍົມ ເທົ່າໃດເດ ່ ບໍ່ແມ່ນແສນປາຍບໍ່? ແສນປາຍເລີຍ. ອໍ ຂຶ້ນເລີຍເນາະ ຊັ້ນເນາະ. ຢູ່ບ້ານຂ້ອຍຫັ້ນ 50. ທີ່ມັນຂຶ້ນເດ້ ດຽວນີ້ກໍມີ ບາງທີຢູ່ນີ້ ຕັ້ງແຕ່ດົນແລ້ວໄດ໋ ເຮົາກໍ ບໍ່ ປີນີ້ກໍ 50. ບາງທີ ຈັກເນາະ ບາງທີມັນຕ່າງກັນເນາະ ບາງທີເພິ່ນເອົາໄວ້ເຮັດອັນນັ້ນ ມັນກໍມີ ບາງທີເພິ່ນກໍຈົດເອົາໄວ້ອັນນັ້ນອັນນີ້ເດ້ ເພາະມັດທະຍົມມັນຕ້ອງໄດ້ໃຊ້ຫຼາຍນະ ຕ້ອງໄດ້ໃຊ້ຫຼາຍ. ບໍ່ຈັກ ບາງທີເອົາໄປຊື້ປຶ້ມຊື້ຫຍັງທີ່ວ່າມັນຂາດມັນເຂີນໃນວິຊາກໍມີ. ແມ່ນ. ສ່ວນຫຼາຍກໍແນວນັ້ນ. ມັນກໍບໍ່ໄດ້ຢູ່ນີ້ ຢູ່ພີ້ມັນກໍບໍ່ໄດ້ຈົບຊັ້ນ ມ.7 ເດ້. ຢູ່ບ້ານຫັ້ນມີຮອດ ມີແຕ່ຕັ້ງໃຈຮຽນແລ້ວບັດນີ້. ໂດຍ. ຕັ້ງໃຈຮຽນ. ນ້ອງເພິ່ນໜ້າຈະບໍ່ຮູ້ດອກພີ່ນ້ອງເອີຍ ວ່າເທົ່າໃດ. ໃຫ້ນ້ອງເພິ່ນເລີຍເນາະ. ມັນຈຶ່ງສຳບາຍ. ໃຫ້ເພິ່ນນັບ ໃຫ້ເພິ່ນນັບເອງ. ຈັກໃບ ຈັກໃບ ແລ້ວກໍໃຫ້ເພິ່ນຄູນເທົ່າໃດ ມັນຖືກ ເຫຼືອບໍ່ໜີ້ ຫຼືວ່າບໍ່ພໍໃຊ້ໜີ້ບໍ່. ເພາະວ່າທາງພະອາຈານຫັ້ນແຫຼະພີ່ນ້ອງເອີຍ ພະອາຈານໄພທູນ ເພິ່ນຝາກມາກັບບ່າວຊາຍ. ເພິ່ນຝາກ ຕອນນັ້ນກໍຝາກທາງອ້າຍບ່າວນົງ ແຕ່ວ່າຕອນຂຶ້ນບ້ານກໍເທື່ອໜຶ່ງ ເພິ່ນຝາກມາ 10,000 ຂຶ້ນບ້ານຊັ້ນນະ ແຕ່ເຮັດບ້ານກໍເທື່ອດຽວ ວ່າຊິຝາກທາງອ້າຍບ່າວນົງຫຼາຍ ກໍຢ້ານ FC ວ່າອີກ. ແຕ່ວ່າເຮົາກະແນວເພິ່ນຕັ້ງໃຈຊ່ວຍເນາະ ເຮົາກໍເປັນຊິເວົ້າ ເນາະ ເພິ່ນຕັ້ງໃຈຊ່ວຍ. ແມ່ນ ບໍ່ແມ່ນວ່າເຮົາໄປຂໍໄປຫຍັງພີ່ນ້ອງເອີຍ ເພິ່ນຕັ້ງໃຈຢາກຊ່ອຍ ເຮົາກະເອົາ. ເພິ່ນກໍຄິດອີ່ຕົນໃສ່ເຮົາ. ຄິດອີ່ຕົນໃສ່ເຮົາແດ່ ຢາກໃຫ້ເຮົາມີຊີວິດທີ່ດີ. ເພິ່ນໃຫ້ບ່າວຊາຍມາເປັນສະພານບຸນໃນຄັ້ງນີ້ອີກພີ່ນ້ອງເອີຍ ຄັ້ງທີສອງ. ໂດຍ. ໃນນ້ອງຈັນທະນາ ບໍ່ວ່າເທົ່າໃດ ໃຫ້ນ້ອງເພິ່ນນັບເອງພີ່ນ້ອງເອີຍ. ບ່າວຊາຍກໍມັດຢ່າງດີເລີຍເດ້ ບໍ່ໄດ້ໃສ່ຖົງໃສ່ຫຍັງ ໜ້າຈະເປັນປຶກພຸ້ນພີ່ນ້ອງເອີຍ. ມັດເອົາໄວ້ ເທົ່າໃດເດ້ ຢ້ານບໍ່ຈື່ ຢ້ານບໍ່ຈື່ ຢ້ານໄປຈົກຫັ້ນນະພີ່ນ້ອງເອີຍ. ຢ້ານໄປຈົກໄດ້ຊື້ຕົວນັ້ນຕົວນີ້. ດຽວໃຫ້ນ້ອງເພິ່ນນັບເອງພີ່ນ້ອງເອີຍ ແຕ່ບ່າວຊາຍກໍນັບມາແລ້ວພີ່ນ້ອງເອີຍ. ດຽວ ນັບອີກ ດຽວນ້ອງເພິ່ນນັບ ດຽວບ່າວຊາຍຊິບອກວ່າຖືກເທົ່າໃດ. ເອົາ ເອົາ ໃຊ່ ນ້ອງນັບເບິ່ງເດີ ຢ້ານບໍ່ຄົບເດ້. ນັບເບິ່ງ. ເອົານັບ ນັບໃຫ້ນ້ອງນັບ. ນັບເທື່ອລະໃບກໍໄດ້ ນັບເອົາລົງ. ນັບເບິ່ງເທົ່າໃດ. ນັບ ມັນມີຈັກໃບ? ສອງ ສອງຕິວເດ້. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເທົ່າໃດໄດ້ 10? ລ້ານໜຶ່ງ. ລ້ານໜຶ່ງ. ນັບເລີຍ ນັບຈົນໝົດເລີຍກໍໄດ້. ອັນນັ້ນໜຶ່ງແຫຼະ. ອອກ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຍັງບໍ່ໝົດອີກ ເອົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເທົ່າໃດມັນຖືກ? 3 ລ້ານ. ຈຸກບໍ່ໜີ້ ຫຼືວ່າບໍ່ພໍ? ຈຸກບໍ່? ມັນຄ້າຍໆ ພໍບໍ່ໜີ້? ພໍບໍ່ໜີ້? ພໍບໍ່? ພໍບໍ່ເຄື່ອງຮຽນ? ບໍ່ຮູ້ດອກພີ່ນ້ອງເອີຍ ນ້ອງເພິ່ນຍັງບໍ່ເຄີຍໄປຊື້ເນາະ. ໂດຍ ລະ ມີແຕ່ເອົາເງິນນີ້ໄປຊື້ໄປໃຊ້ໜີ້ເດີ ເປັນຈຳນວນ 3 ລ້ານພີ່ນ້ອງເອີຍ. ເພາະວ່າທາງພໍ່ບຸນທົງ ທາງພະອາຈານພີ່ນ້ອງ ເວົ້າຜິດ ທາງພະອາຈານເພິ່ນຝາກມາ 5,000 ບາດພີ່ນ້ອງເອີຍ ເອົາມາໃຫ້ທາງນ້ອງເພິ່ນ 5,000 ບາດ. ເປັນຈຳນວນເງິນ ເພາະວ່າເຣດມັນບໍ່ຕ່ຳ ບໍ່ຄືຕອນນັ້ນເດ້ ເຣດຕ່ຳ ມັນເຣດເງິນບາດມັນລົງຂຶ້ນລົງຂຶ້ນຫັ້ນນະ. ມັນບໍ່ຄົງທີ່. ມັນບໍ່ຄົງທີ່ ບາງເທື່ອກໍໄດ້ 3 ລ້ານປາຍກໍມີ ບາງເທື່ອກໍ 3 ລ້ານຖ້ວນ ກັນປາຍກໍຊິບໍ່ຫຼຸດບໍ່ລື່ນກັນດອກ ປະມານດຳແສນດຳຫຍັງນີ້ແຫຼະ. ເພື່ອທີ່ເຂົາຊິຮັກ. ໂດຍ ເຂົາຮັກຫຼາຍ. ນີ້ 5,000 ບາດເພິ່ນຝາກມາ ເພິ່ນຮັກເອົາ 30 ບາດກໍ 5,000 ກໍຕົກຢູ່ 300 100 ປາຍບາດ. 150. 150 ບໍ? 150 ກໍເຫຼືອ 4,000 ປາຍ ເງິນແລກໄດ້ 4,000 ປາຍ. ເອົ້າ ດີໃຈບໍ່? ດີໃຈ. ຫຼາຍເຕີບນະພີ່ນ້ອງເນາະ ກະເຊື່ອນຳແຫຼະ ຖ້າວ່າມັດທະຍົມນີ້ກະເຫຼືອຊ້ຳ. ເຫຼືອ ຖ້າເພິ່ນດຶງ ຖ້າຫຼາຍຄົນກໍບໍ່ເຫຼືອ. ຫຼາຍຄົນກໍບໍ່ຊ້ຳ. ວ່າມັນ ອະນາຄົດຕໍ່ໄປ ບາງທີຮັກຜູ້ຍິງນີ້ ທຳມະດາເຮົາໃສ່ຊຸດຫຍັງກໍໄດ້ເນາະ ຄັນຜູ້ຊາຍນີ້ຊົງຕັດ ເສື້ອຕັດແຫຼະພີ່ນ້ອງເອີຍ. ຕົ ຜູ້ຍິງກໍຂຶ້ນກັບ ມີເງິນເນາະ. ໂດຍ ມີເງິນກໍຄືເສື້ອນີ້ເຮົາກໍໄປຕັດ ຄືຈັ່ງຊີ້ ເຮົາບໍ່ມີເງິນເຮົາກໍບໍ່ໄດ້ຕັດ ເຮົາກໍຊື້ເອົາ. ຄົນເຂົາກໍໃສ່ XL ເນາະ. ຕາມຜູ້ ອັນນີ້ ຕາມຜູ້ມີເງິນ ແຕ່ວ່າລາຄາມັນ ຜູ້ຊາຍມັນຊິຫຼາຍກວ່າ. ແມ່ນ ຜູ້ຊາຍ ມັນໃຊ້ຍາມຮຽນນີ້ເປືອງເດ້ຜູ້ຊາຍ ມັນບໍ່ຈັກປະຢັດເດ້ ມີຫຍັງເທົ່າໃດຊື້ເທົ່ານັ້ນ. ກະວ່າພໍບໍ່? ໂຊກລົ້ນແລ້ວບັດນີ້. ພໍບໍ່? ເພິ່ນຝາກມາໃຫ້ເຂົ້າໂຮງຮຽນເດີ ເພາະວ່າທາງພະອາຈານເພິ່ນກະເຫັນບອກວ່າຊ່ວງນີ້ຊິເຂົ້າໂຮງຮຽນໂຮງຮຳ ແຕ່ວ່າເພິ່ນຝາກມາແຕ່ດົນແຫຼະ ປະມານສອງສາມມື້ ຫຼືສອງມື້ເນາະ. ມື້ໄປ ມື້ວານ ມື້ຊືນ ມື້ຕຶງນີ້ແຫຼະນະ ສອງສາມມື້ນີ້ແຫຼະ. ໄປຮັບພອນຢູ່ສວນເບົາຕຽງ. ມື້ໄປອັນນັ້ນ ເພິ່ນ ແຕ່ວ່າເຮົາບໍ່ທັນໄປເອົາ ກໍເລີຍ ໄປເອົາຢູ່ເມືອງອີກ ກໍເລີຍດົນ ເອົາມາກະຊ່ວຍທາງອ້າຍເພິ່ນຫາຍວຽກກະເພອີກ ກໍເລີຍບໍ່ໄດ້ເຂົ້າມາ ເພາະວ່າຊ່ວຍທາງເພິ່ນອີກ ຜ້າມັນແລ້ວ ນີ້ກໍຍັງບໍ່ທັນແລ້ວຊ້ຳພີ່ນ້ອງເອີຍ. ໜ້າຈະອອກໄປນີ້ກໍມອບໃຫ້ນ້ອງເງິນ ເພິ່ນກໍໜ້າຈະອອກໄປ ແລ້ວກໍຊິຖ່າຍຄລິບຢູ່ພຸ້ນອີກພີ່ນ້ອງເອີຍ ເພາະວ່ານ້ອງເພິ່ນບໍ່ທັນ ນ້ອງບົວວັນນີ້ກໍຍັງບໍ່ທັນຂຶ້ນບ້ານ ຊື້ເຄື່ອງໄວ້ມື້ວານນີ້ ຊື້ເຄື່ອງກະເພິ່ນວ່າມັນບໍ່ທັນນະ ເພິ່ນຍັງຊິເຮັດເຮືອນຄົວ ເພາະວ່າ ແມ່ນ ຮີດທາງນີ້ ຄັນວ່າໄດ້ຂຶ້ນແລ້ວເຮັດຫຍັງບໍ່ໄດ້ ແມ່ນບໍ່? ແມ່ນ ຖ້າວ່າຖືຮີດເຮົາເອງເນາະ ຖືຮີດລາວ ແມ່ນ ກໍເປັນແບບນັ້ນ. ແຕ່ ຖືຮີດລາວກໍບໍ່ເປັນຫຍັງ ເຮັດແນວໃດກໍໄດ້. ເພາະວ່າເພິ່ນ ແນວເພິ່ນເຮັດເຮືອນຄົວກ່ອນ ແລ້ວເພິ່ນມ້າງແລ້ວເດ້ເຮືອນນັ້ນ ໂດຍ ມ້າງແລ້ວຂຶ້ນນອນເລີຍ ແຕ່ວ່າເພິ່ນເຮັດເລີຍມື້ວານນີ້ ເຮັດແລ້ວເລີຍເຮືອນຄົວເພິ່ນ ບໍ່ໄດ້ຕອກຫຍັງແລ້ວບັດນີ້ ຂຶ້ນໄປນອນ. ແລ້ວເພິ່ນຊິຂຶ້ນມື້ໃດເພິ່ນຈັ່ງວ່າ ເພາະວ່າເພິ່ນຖ້າຊິຂຶ້ນມື້ໃດເພິ່ນກໍຊິແຈ້ງນ້ອງຈັນທະນາຫຍັງແຫຼະໄປ ຂຶ້ນບ້ານ ເພາະວ່າຢູ່ໃກ້ບ້ານດຽວເດ້ ໄປຫຼິ້ນກິນຫຍັງກໍກິນນຳກັນແຫຼະ ສ່ຳທີ່ໄດ້ທີ່ມີ ພີ່ນ້ອງເອີຍ. ແຕ່ວ່າເພິ່ນຊິແຈ້ງອີກທີໜຶ່ງ ຖ້າໄດ້ຂຶ້ນນະ ຖ້າບໍ່ໄດ້ຂຶ້ນກໍໜ້າຈະສ່ຳນັ້ນ. ເພິ່ນຊິຂຶ້ນມື້ໃດກໍສຸດແລ້ວແຕ່ ເພາະວ່າທາງເຮົາຫັ້ນແລ້ວແລ້ວເດ້ ສຳເລັດແລ້ວໜ້າທີ່ ທາງໜ້າທີ່ເຮົາຊື້ເຄື່ອງຊື້ຂອງກໍເບິດແລ້ວ ມີແຕ່ແນວກິນແຫຼະ. ສຸດແຕ່ເພິ່ນເອງ ສຸດແຕ່ທາງນ້ອງບົວວັນ ສຸດແຕ່ເພິ່ນ. ແຕ່ຄືນ້ອງຈັນທະນານີ້ກໍງ່າຍ ຊື້ແລ້ວມື້ອື່ນກໍຂຶ້ນ ແຕ່ນີ້ລາວ ກິນນະ ກິນຫຍັງກໍໄດ້ ແຕ່ວ່າແນວເພິ່ນມັນຄາເດ້ເຮືອນຄົວ ບາດເຮົາກໍບໍ່ໄດ້ເລັ່ງເນາະ ຍາມໃດກໍໄດ້ ຫຼືວ່າລໍຖ້າທາງອ້າຍບໍ່ຕຽງພຸ້ນນະ ປົກກະຕິເນາະ. ກໍມີຄືກັນພີ່ນ້ອງເອີຍ. ໂອ້ ຢາກສັ່ນເດ້ເນາະ ຍິດໆ ຍິດໆ ຕີງເລີຍ ຍິດໆ ຍິດໆ ຢູ່ ມັນຕີງລົມມັນພັດ ຕັ້ງໄວ້ພີ່ນ້ອງເອີຍ ກ້ອງນະ ຖ້າຕັ້ງກ້ອງ ມັນບໍ່ກັນສັ່ນໂທລະສັບພີ່ນ້ອງ ຄັນກັນສັ່ນ ຄັນຕີງເທົ່ານັ້ນກໍໄດ້ຢູ່ ອົດທົນນະ. ແບບເວລາມັນສັ່ນແບບມັນບໍ່ແຈ້ງ. ເຮົາຍ່າງ ມັນລາຍຕາເວລາ ຍ່າງໄປຕິດໆໆໆໄປ. ເອົາຊາຍກໍບໍ່ມີເງິນນະ ຊື້ ຢືມເງິນຈັນທະນາບໍ່ 3 ລ້ານ ບໍ່ພໍເດ້. ພໍດີນ້ອງເພິ່ນຊິໄປໂຮງຮຽນບໍ່ໄດ້ເນາະ. ພໍດີເລີຍໃຫ້ບ່າວຊາຍລະເປັນຄູໃຫ້ ບ່າວຊາຍຊິມາສອນເດ້. ບໍ່ໄດ້ໄປໂຮງຮຽນ ມາສອນຢູ່ເຮືອນຄູ່ມື້ຄູ່ມື້ເນາະ. ບໍ່ໄຫວເດ້ ແຕ່ບໍ່ສອນ ຈັກຊິສອນອີ່ຫຍັງ ສອນອີ່ຫຍັງ. ເອົາໄປຊື້ປຶ້ມກັບ ສົມມຸດວ່າຊື້ກໍຢ້ານແບບອະນາຄົດບໍ່ມີເງິນກໍຊື້ໄວ້ປະເລີຍ ຕອນມັນມີ. ແລ້ວເຮົາກໍໄດ້ຊື້ປະເອົາໄວ້. ເຮົາຊື້ປະມັນກໍບໍ່ເປັນຫຍັງ ຄັນເຮົາໄວ້ບໍ່ຕາກຝົນຕາກຫຍັງເນາະ ມັນຢູ່ ເປັນຫຍັງ ແຕ່ວ່າຊິຍາກກັບພວກເພິ່ນນີ້ແຫຼະ. ສົມມຸດວ່າມັນມີ ເພິ່ນເຫັນລາຍນັ້ນນີ້ ເພິ່ນຢາກຫຼິ້ນ ຢາກເອົາເລີຍຫັ້ນນະ ຢາກກິນ. ໂດຍ ມີແຕ່ບໍ່ຊື້ ມີແຕ່ໃຫ້ເອື້ອຍເກັບເງິນໄວ້ ບັດມື້ໃດບໍ່ມີ ຈັ່ງໄປຊື້ໃຫ້ເຂົາ. ສົມມຸດວ່າເຮົາຊື້ປະໄວ້ ແຮ່ງເພິ່ນເຫັນ ແຮ່ງເພິ່ນເອົາມາຫຼິ້ນເນາະ ແຮ່ງໃຊ້ເປືອງເລີຍເນາະ. ໃຊ້ເປືອງ ເພາະວ່າເຮົາກໍເຄີຍຊື້ໃຫ້ແບບນັ້ນ ແຕ່ວ່າມັນໃຊ້ບໍ່ຮອດມື້ ແປັບດຽວ ບາງທີມື້ໜຶ່ງຫົວໜຶ່ງກໍມີເດ້. ເທື່ອກໍເສຍມື້ນີ້ກໍມີ. ຈີກເອົາຂອງຂ້ອຍນີ້ ຈີກແລ້ວກໍໄປອັນນັ້ນເນາະ ບາງທີກໍປະເລີຍ ໄປຫຼິ້ນປະເລີຍ ຊະຊາຍ. ປີກາຍນີ້ຊື້ບິກ ເສຍບິກ ຊື້ປຶ້ມ ເສຍປຶ້ມ ເອົາແລ້ວ ບັດນີ້ເຮົາບໍ່ມີເງິນ ບັດນີ້ນັ່ງໄຫ້ບໍ່ໄປໂຮງຮຽນ ເຮັດຈັ່ງໃດຊັ້ນເນາະ ເຈົ້າໄປເຮັດເສຍເດ້. ເພິ່ນວ່າເຂົາເອົາເອງແຕ່ກະເປົາເຮົາເດ້. ບາງທີໝູ່ລັກກໍມີເດ້ເນາະ ນ້ອງຈັນທະນາເນາະ. ແຕ່ຄືຈັນທະນານີ້ ຊ່ວງຫັ້ນເກີບ ບໍ່ຈັກເກີບ ໝູ່ກະເຊື່ອງ ໝູ່ກະລີ້ໃຫ້ເພິ່ນ. ໝູ່ຢາກຫຍອກເນາະ. ເອີ ໝູ່ຫຍອກກໍຫຍອກບໍ່ເປັນຊ້ຳ. ຫຍອກແລ້ວກໍເສຍເລີຍເນາະ. ບາງເທື່ອເຂົາກໍໂຍນຖິ້ມ. ຖິ້ມແລ້ວກໍເສຍ. ມີແຕ່ເພິ່ນມາເລົ່າໃສ່ແມ່ວ່າ ແມ່ເຂົາເຊື່ອງເກີບຕົວເອງ ເຂົາບໍ່ໃຫ້ ຊື້ກັນຈອງກໍກັນຈອງ ເອົາ ບັດນີ້ເອົາໄປເອົາມາເຮັດຈັ່ງໃດ ເຂົາວ່າ. ຈັກຊິເຮັດໄດ້ນຳເຂົາເນາະ ມີ ແຕ່ຕັ້ງໃຈຮຽນ ບໍ່ມີເກີບກໍບໍ່ຕ້ອງໃສ່ ເຂົາວ່າ ເອົາອັນນັ້ນຍ່າງຕີນເປົ່າກໍໄດ້ ເຂົາວ່າ. ບອກນາຍຄູແລ້ວ ບອກ ບອກຄູໂລດບັດນີ້. ລະລັກເກີບຂ້ອຍ ບອກແມ່ກັນແນວ ແມ່ກໍບໍ່ເປັນໄປເວົ້າ. ຖ້າສົມມຸດວ່າແມ່ໄປເວົ້າກໍຊິຜິດໝູ່ອີກ ມີແຕ່ບອກນາຍຄູເອົາເດີ. ແຈ້ງຄູໃສ່ ສົມມຸດວ່າ ເພິ່ນເຊື່ອງເກີບ ເພິ່ນເຊື່ອງເກີບຫຼານໄປເຊື່ອງ ນາຍຄູກໍຊິໄປຖາມເພິ່ນ. ປົກກະຕິນັກຮຽນມັນກໍຊິຢ້ານຂອງນາຍຄູ ມີແຕ່ບອກນາຍຄູນະ ຄັນເຮົາບໍ່ຜິດຫັ້ນນະ ຄັນເຮົາຜິດກໍໄປບອກເຮົາເອງໄດ້ຜິດ. ບັດນີ້ປີກາຍຫັ້ນເພິ່ນ ອັນນັ້ນ ເພິ່ນໃຫ້ແລ້ວບໍ່ມີບິກເດ ມັນເສຍໝົດອັນພໍດີ ເພິ່ນໃຫ້ເຮົາໄປຖາມແລ້ວນຳລູກ ເພິ່ນກັບບ້ານ ພໍດີເຮົາກໍໄປຖາມ ເພິ່ນວ່າ ອີຫຍັງເຈົ້າຄືເຮັດໃຫ້ຈັນທະນາແນວນີ້ ເຂົາວ່າ ຮຽນຫ້ອງດຽວກັນ ເຂົາວ່າ ແມ່ນຢູ່ ເພິ່ນຂາຍກະທົງ ເຈົ້າກໍຢ່າຊິຮີດກະທົງເພິ່ນ ເອົາບິກເອົາປຶ້ມເພິ່ນ ເຂົາວ່າ ອີ່ຕົນເພິ່ນຫຍັງເພິ່ນຫັ້ນ ຄົນກຳພ້າກຳພ້ອຍ ພໍ່ບໍ່ມີ ເຂົາວ່າແນວນັ້ນ ແມ່ກໍຫາເງິນບໍ່ໄດ້ ເຂົາວ່າ ເບິ່ງແມ່ກໍມີລູກນ້ອຍ ເຂົາວ່າ ເຈົ້າຢ່າເຮັດໃຫ້ເພິ່ນແນວນີ້ ເຂົາວ່າ ເຈົ້າຢາກໄດ້ບໍ່ຄືຈັນທະນາ ທຸກຍາກຄືຈັນທະນາ ເຈົ້າຢາກໄດ້ບໍ່ ເຂົາວ່າ ເຈົ້າຍັງວ່າຄົບມີພໍ່ມີແມ່ ມີຜູ້ຊິຫາໃຫ້ ເຂົາວ່າ ຂ້ອຍຫັ້ນບໍ່ມີໃຜເດ້ ເຂົາວ່າ ນ້ອງເພິ່ນກໍຍັງນ້ອຍໆສອງຄົນ ເຂົາວ່າ ມີແຕ່ເຮົາຜູ້ດຽວໂຕໃຫຍ່ ບັດນີ້ ບັດເຮົາຊິໄປຫາໃຜຊິເບິ່ງລູກເຮົາ ເຂົາວ່າແນວນັ້ນ. ເພິ່ນກໍສົ່ງຄືນແລ້ວ ເພິ່ນວ່າ ຂໍໂທດເດີ ເພິ່ນວ່າ ຕົວເອງຫຍອກເພິ່ນຊື່ໆ ເຂົາວ່າ ຢ່າຊິຫຍອກແນວນີ້ ຫຍອກແນວນີ້ກໍບໍ່ຖືກເນາະ. ບໍ່ຖືກ ເຈົ້າແບບຈະຫຍອກລາວເກີນເດ້. ມີແຕ່ເວົ້າບັດນີ້ກໍຄັນວ່າໝູ່ອັນນັ້ນ ບັດນີ້ກໍໝູ່ພະໂລ້ເຮົາໂລ້ຄືນ ໄດ້ຕິ ຄືມື້ນີ້ຫັ້ນບໍ່ເປັນນະ ເຮົາບໍ່ເປັນ ເຮົາກໍຢ່າປະໝູ່ ໝູ່ເຮັດໄດ້ກໍເຮັດ. ບໍ່ແຫຼະ ມັນກໍຕ້ອງໄດ້ແຈ້ງຫັ້ນແຫຼະ ບໍ່ໄຫວເດ້ ແນວນີ້ຄຸມຊື້ເກີບໃໝ່ ເຫັນວ່າ ສອງສາມອັນເຮົາຊື້ ຕອນນີ້ລະເຂົາບໍ່ໄຫວ ແບບເຮົາບໍ່ໄດ້ຫາເງິນເດ້. ແຕ່ຫັ້ນກໍບາງເທື່ອກໍມີເຂົາໃຫ້ແບບວ່ານ້າສາວນ້າບ່າວບໍ່ເອົາໃຫ້ເພິ່ນຫັ້ນນະ ແລ້ວເບິ່ງເວລາເພິ່ນຍ່າງຕີນເປົ່າໄປໂຮງຮຽນ ມັນເຈັບນີ້ ເບິ່ງອັນນັ້ນເສັ້ນທາງຫັ້ນ ເນາະ. ແມ່ນ ເພິ່ນກໍຊໍແລະເຮົາ ແນວເຮົາບໍ່ມີເລີຍ ເອົາແຕ່ໃສບັດນີ້ເງິນຊື້ເກີບເຈົ້າ. ແມ່ນ ເຂົາເອົາ ເຂົາເຮັດເສຍ ກໍບໍ່ຈັກຊິເວົ້າແລ້ວ ເຂົາວ່າ. ເພິ່ນກໍໃຫ້ແລ້ວກໍໄປໂຮງຮຽນ ຊື້ເກີບໃໝ່ ສິ້ນໃໝ່ ໝົດບໍ່? ເອົາໄວ້ ແລ້ວເກັບໄວ້ ເກັບໄວ້ແຫຼະ ຊື້ນັ້ນຊື້ນີ້ ເຈັບໄຂ້ໄດ້ປ່ວຍ ເກັບໄວ້ ຄ່ານ້ຳຄ່າໄຟເດ້ ໃຊ້ໄດ້ເບິດ. ເພິ່ນກໍບໍ່ໄດ້ບັງຄັບ ເພິ່ນບໍ່ໄດ້ບອກວ່າໃຫ້ຊື້ແຕ່ເຄື່ອງນັກຮຽນອັນດຽວ ໃຫ້ຊື້ແຕ່ເຄື່ອງນັກຮຽນ ແລ້ວກໍຮຽນບໍ່ທັນ ໃຊ້ ບໍ່ທັນໃຊ້. ຈະປະມານນີ້ພີ່ນ້ອງເອີຍ ມາມອບໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍ. ພະອາຈານເພິ່ນມອບມາໃຫ້ ແລ້ວນ້ອງຈັນທະນານີ້ໂຊກດີຕະຫຼອດເດ້ພີ່ນ້ອງເອີຍ ໄດ້ລົດ ຈັກໄດ້ລົດ ໄດ້ທັງລົດ ໄດ້ທັງເຮືອນ ສົມບູນແບບແລ້ວຕອນນີ້. ໄປພີ່ນ້ອງເອີຍ ມີແຕ່ໃຫ້ນ້ອງຈັນທະນາຂອບມຸກຂອບໃຈທາງພະອາຈານໄພທູນເດີ. ໂດຍ ວ່າແຮງໆເດີ. ເອົາ ນົບເດີ ນົບ ນົບເດີ ນົບເດີລູກ ນົບເດີ. ຂໍຂອບຄຸນເດີ ທາງພະອາຈານໄພທູນທີ່ຝາກເງິນມາໃຫ້ທາງບ່າວຊາຍ ຂໍໃຫ້ພະອາຈານຢູ່ດີມີແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນເດີ ສາທຸ. ເອົາ ຂໍຂອບຄຸນເດີ ພະອາຈານທີ່ໂອນເງິນຝາກທາງບ່າວຊາຍ ໃຫ້ເປັນສະພານບຸນ ຂໍຂອບຄຸນຂອບຄຸນເດີ ຂອບອົກຂອບໃຈເດີ ຄວາມເຈັບໄດ້ຄວາມໄຂ້ຢ່າມີ ຢູ່ດີກິນ ສາທຸ ໂອເຄ ພີ່ນ້ອງເອີຍ ມີແຕ່ຊິຈົບຄລິບໄວ້ພຽງເທົ່ານີ້ເດີ ພີ່ນ້ອງເດີ. ຢູ່ດີມີແຮງໝົດສູ່ຜູ້ສູ່ຄົນ ພີ່ນ້ອງ ໄປ ບາຍບາຍ.